ໂອ້ ມື້ອື່ນລອຍກະທົງນີ້ເນາະ ຫາຄູ່ບໍ່ໄດ້ຊັ້ນນະ. ຜູ້ບ່າວ ມື້ອື່ນວ່າງບໍ່? ມື້ອື່ນຫວາ? ມື້ອື່ນລອຍກະທົງເດ້ເນາະ. ເອີ ວ່າງ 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 ວ່າງ. ຈັ່ງໃດລະ? ຄັນວ່າງນະ ໄປລອຍກະທົງເປັນໝູ່ແດ່ດູຫັ້ນ. ແຕ່ຖ້າຢາກເລື່ອນຂັ້ນ ຊິລອຍເປັນແຟນກໍໄດ້ໃດ໋. ໂອ້ ເວົ້າແທ້. ຈັ່ງໃດຜູ້ສາວ? ຜູ້ບ່າວ ມື້ອື່ນຫັ້ນນະ ເພິ່ນໄປລອຍກະທົງນຳໃຜບໍ່? ເອີ ກໍໄປກັບໝູ່ນີ້ແຫຼະ ນັດໝູ່ໄວ້ແລ້ວນີ້ ເປັນຫຍັງ? ໂອ້ຍ ເພິ່ນໄປລອຍກັບຜູ້ອື່ນນະ ຂ້ອຍຍັງພໍທົນໄດ້ ແຕ່ວ່າຢ່າລອງລອຍຫົວໃຈເຂົ້າໄປກໍແລ້ວກັນ. ໂອ້ຍ ຜູ້ບ່າວ ຮູ້ບໍ່ມື້ອື່ນວັນຫຍັງ? ວັນພະຫັດຕົວະ. ມື້ອື່ນຫັ້ນນະ ວັນລອຍກະທົງ. ໂອ້ຍ ລອຍກະທົງກໍລອຍດອກ ມັນບໍ່ໄດ້ສຳຄັນອີ່ຫຍັງດອກ. ເອີ ກໍແມ່ນແຫຼະເນາະ ວັນລອຍກະທົງບໍ່ໄດ້ສຳຄັນ ຖ້າໃນມື້ນັ້ນບໍ່ໄດ້ມີເຈົ້າໄປລອຍນຳ. ໂອ້ ໄດ້ ໄດ້ ມື້ອື່ນເຮົາໄປນຳກັນເນາະຊັ້ນເນາະ. ເພິ່ນເປັນຄົນຊື້ກະທົງເດີ. ບ່າວ ອາກາດ ມື້ອື່ນຊິໄປລອຍກະທົງຢູ່ຫວາ? ໂອ້ ເບິ່ງຈາກສະພາບອາກາດນະ ຝົນຄືຊິຕົກ ຢ້ານນ້ຳຖ້ວມ. ໂອ້ຍ ໂອ້ ນ້ຳຖ້ວມຫັ້ນນະ ເຂົາເຈົ້າເອີ້ນອຸທົກກະໄພ. ໂອ້ ແຕ່ຖ້າເພິ່ນເຫງົາໃຈນະ ເອີ້ນເຂົາໄດ້ດອກ. ເອີ ຜູ້ບ່າວ ມື້ອື່ນວັນລອຍກະທົງແລ້ວ ເພິ່ນຊິໄປຊື້ກະທົງຢູ່ໃສ? ຈັກເດ້ ບໍ່ໄດ້ໃສ່ໃຈມື້ອື່ນນະ. ນີ້ເພິ່ນຮູ້ບໍ່ວ່າກະທົງຫັ້ນນະ ຫາຊື້ໄດ້ຢູ່ຕາມແຄມທາງ ແຕ່ສຳລັບຄົນຂ້າງໆນີ້ນະ ຫາຊື້ຢູ່ໃສບໍ່ໄດ້ໃດ໋. ຢາກໄດ້ນະ ຮີບເອົາໄປນະ ຄິວຍອ. ແມ່ນວ່າ ຊິບໍ່ໄດ້ຈັ່ງໃດ ແຄ່ໄດ້ມີ 150,000 ເຕັມເລີຍ ໄປຍິງດັບຢູ່ຕາມແຄມທາງນະ. ຄັນວ່າບໍ່ໄດ້ເບິດມື້ກໍ 300,000 ກີບ. ເອົ້າ ອັນນີ້ເດລິເວີຣີໄດ້ຮອດຫ້ອງເລີຍເດ້. ໂອ້ຍ ມື້ອື່ນລອຍກະທົງລະ ບໍ່ມີຄູ່ໄປລອຍກະທົງເວີຍ. ຜູ້ບ່າວເພິ່ນມີຄູ່ໄປລອຍກະທົງແລ້ວຫວາ? ເອີ ມື້ອື່ນເຂົາກໍໄປກັບແຟນ ແລ້ວເພິ່ນເດ ໄປລອຍກັບໃຜ? ໂອ້ຍ ໄປລອຍຄົນດຽວ ບໍ່ເປັນຫຍັງດອກ ລອຍກະທົງຄົນດຽວບໍ່ຄ່ອຍເຫງົາ. ແຕ່ວ່າຖ້າຢາກໄດ້ເບີເຂົານະ ຢູ່ນີ້ເດີ. ຖ້າເພິ່ນແລ້ວກາແຟແລ້ວກໍມາຫາເຂົາ. ໂອ້ 1624 ຫວາ? ຕໍ່ອີກ ມັນມີຕໍ່ອີກ. ໂອເຄ ຊັ້ນດຽວໂທຫາເນາະ. ໂອ້ຍ ບໍ່ຟ້າວ ມື້ອື່ນຈະໄປກັບແຟນ ມື້ນີ້ຂໍໄປກັບເພິ່ນກ່ອນຊະ. ເອົ້າ ມັນກໍແຈບແລ້ວເນາະ ໄປເລີຍຊັ້ນນະ. ເບິ່ງຄລິບຂອງພວກເຮົາແລ້ວກໍຢ່າລືມກົດໄລ້ກົດແຊ ແລ້ວກໍຢ່າລືມແທັກໝູ່ເດີ ຜູ້ໃດຊິໄປລອຍກະທົງນຳຫັ້ນນະ. ທີ່ສຳຄັນຢ່າລືມກົດຕິດຕາມເພຈເຮົາກໍແລ້ວກັນ ເພາະພວກເຮົາມີຄລິບໃໝ່ມາໃຫ້ເບິ່ງໃຫ້ຊົມຕະຫຼອດເວລາ ແລ້ວກໍຮັບຮອງຄວາມມ່ວນຄວາມມັນ ອະລັງການງານສ້າງ. ທີ່ສຳຄັນມື້ນີ້ລອຍກະທົງຍາມໃດຂໍໃຫ້ໄດ້ດອກກັບຄືນມາເດີ. ໄປກ່ອນລະ ບາຍບາຍ. Step up in this motherfucker just to swing in my hair. Bitch, quit talking.